ຊານຂອງເພິ່ນເນາະ. ກະຖືວ່າຢູ່ບ້ານນີ້ກະເພິ່ນກະຂາດເຂີນກັນໝົດເນາະ ຍັງບໍ່ມີ ຫຼືວ່າຖານະມັນກະຍາກຈົນໜ້ອຍໜຶ່ງ ນ້ອງກໍໄດ້ມາຊ່ວຍເຫຼືອຕາມທີ່ນ້ອງຊ່ວຍໄດ້ ຫຼືວ່າຕາມທີ່ນ້ອງເຮັດໄດ້ເນາະ. ມັນກະຂາດແດ່ເນາະທຸກຄົນເນາະ. ນີ້ ແອ້ມກໍບໍ່ມີເນາະ ເຄື່ອງນຸ່ງເຄື່ອງຖືເພິ່ນ. ຕອນນີ້ກໍຄືລູກເພິ່ນເນາະ ລູກເພິ່ນສອງຄົນເນາະ. ດຽວນ້ອງຊິຖ່າຍຣີວິວມາຊ່ວຍເຫຼືອເພິ່ນເນາະທຸກຄົນ. ຕອນນີ້ກໍຄືຊີວິດຄອບຄົວເພິ່ນ ຫຼືວ່າເຮືອນຊານຂອງເພິ່ນເນາະ. ກະຖືວ່າຢູ່ບ້ານນີ້ກະເພິ່ນກະຂາດເຂີນກັນໝົດເນາະ ຍັງບໍ່ມີ ຫຼືວ່າຖານະມັນກະຍາກຈົນໜ້ອຍໜຶ່ງ ນ້ອງກໍໄດ້ມາຊ່ວຍເຫຼືອຕາມທີ່ນ້ອງຊ່ວຍໄດ້ ຫຼືວ່າຕາມທີ່ນ້ອງເຮັດໄດ້ເນາະ. ມັນກະຂາດແດ່ເນາະທຸກຄົນເນາະ. ນີ້ ແອ້ມກໍບໍ່ມີເນາະ ເຄື່ອງນຸ່ງເຄື່ອງຖືເພິ່ນ. ກາບທັກທາຍສະບາຍດີແອດມິນທາງຊ່ອງຢູທູບເນາະພີ່ນ້ອງເນາະ. ຕອນນີ້ເຮົາມາກັບສາວຈຽນເນາະທຸກຄົນ ສາວຈຽນ ສາວລາວໃຕ້ເນາະ ເພິ່ນພາມາຢາມພໍ່ສໍເນາະທຸກຄົນເນາະ ກັບເມຍເນາະ ກັບລູກນ້ອຍຄົນນີ້ເນາະ ສອງຄົນເນາະ. ນີ້ລູກກໍຢ້ານແມ່ນບໍ່? ເຮົາຊິມາຊ່ວຍເຫຼືອພໍ່ສໍເນາະ ຢູ່ພີ້ລະ ຢູ່ຄົນເນາະ ຢູ່ປາກເຊເນາະ. ຈຽນສະບາຍຢູ່ເນາະ? ສະບາຍດີ ສະບາຍດີ ນົບໄດ້ໄໝ? ສະບາຍດີ ສະບາຍດີ. ອັນນີ້ຢູ່ກັບລູກຊາຍແລ້ວເນາະ. ສະບາຍດີເນາະ. ອັນຊິມາຊ່ວຍເຫຼືອພໍ່ສໍກັບເມຍເນາະ. ຂະໜົມມາ ເພິ່ນຢູ່ກັບລູກສອງຄົນ ກິນບໍ່ຂະໜົມ? ສາມຄົນແລ້ວເນາະ ສີ່ຄົນກັບເມຍເພິ່ນເນາະ. ເອົາບໍ່? ລູກເພິ່ນ. ດຽວເຮົາຊິຂຶ້ນໄປເຮືອນຂອງພໍ່ສໍເນາະທຸກຄົນເນາະ. ຕອນນີ້ສາວຈຽນພານ້ອງມາເນາະ ດຽວນ້ອງຊິຖ່າຍຄລິບວິດີໂອປັນທຸກຄົນເບິ່ງນຳກັນເນາະ ວ່າຄອບຄົວຂອງເພິ່ນເນາະ ຢູ່ບ້ານນີ້ແຫຼະ ຢູ່ບ້ານລົມສັກໃຕ້ ເມືອງບາຈຽງ ແຂວງຈຳປາສັກແລ້ວທຸກຄົນເນາະ. ເດີນທາງມາ ດຽວເຮົາຊິຖ່າຍຣີວິວອ້ອມຂ້າງເຮືອນເພິ່ນໃຫ້ເບິ່ງເນາະ. ໃຫ້ການທັກທາຍສະບາຍດີແອດມິນທາງຊ່ອງຢູທູບເນາະພີ່ນ້ອງເນາະ. ຕອນນີ້ນ້ອງຢູ່ເຮືອນຂອງລຸງສໍ ພໍ່ສໍເນາະທຸກຄົນເນາະ. ມາກັບນາງຈຽນທຸກຄົນ ນາງຈຽນພາມາເນາະ. ຈ້າ ສະບາຍດີ. ເອົາ ດຽວເຮົາຊິໄດ້ສຳພາດພໍ່ສໍເນາະ ລຸງສໍເນາະ. ລາວຢູ່ກັບລູກຂອງລາວເລີຍເນາະ. ມາໃຫ້ໜ້ອຍ ລູກເພິ່ນມີສອງຄົນເນາະທຸກຄົນ ສາມຄົນເນາະ. ລູກລາວສອງ ອັນນັ້ນເມຍໃໝ່. ອໍ ອັນນີ້ເມຍໃໝ່ເນາະ ເມຍເກົ່າ. ພໍ່ສໍເນາະ ພໍ່ສໍນັ່ງ ມານັ່ງຫຼິ້ນດີກວ່າ ນັ່ງໃກ້ໆກັນ ເຂົ້າມາພີ້ ເຂົ້າມາ. ອັນນີ້ນ້ອງກໍໄດ້ເອົາເຄື່ອງນຸ່ງມາມອບໃຫ້ເພິ່ນກັບກາເຟເນາະ. ເມຍເຈົ້າກໍເອີ້ນມານັ່ງ ເດີນມານັ່ງນຳກັນ ນັ່ງລະ ນີ້ເຮົາຢູ່ເຮືອນເພິ່ນແລ້ວເນາະທຸກຄົນເນາະ. ແອດມິນທຸກຄົນ ພີ່ນ້ອງທາງແອດມິນທາງອາເມລິກາເນາະ ຫຼືກະທາງຝັ່ງໄທເນາະ ຄັນຜູ້ໃດຢາກ ດຽວຈະເຂົ້າມານິດໜຶ່ງເນາະ. ອາຍ ບໍ່ເຫັນເຈົ້າເລີຍບໍ່? ນີ້ ຜູ້ໃດຢາກຊ່ວຍເຫຼືອພໍ່ສໍເນາະທຸກຄົນເນາະ ຢູ່ທີ່ບ້ານລົມສັກໃຕ້ ເມືອງບາຈຽງ ແຂວງຈຳປາສັກທຸກຄົນ. ນີ້ກໍຄືຊີວິດຄອບຄົວຂອງເພິ່ນເນາະ ເພິ່ນກໍບໍ່ມີເນາະທຸກຄົນເນາະ. ນ້ອງກໍ ນາງຈຽນພາມາຊ່ວຍເຫຼືອເພິ່ນແຫຼະເນາະ. ຮອບໜຶ່ງນ້ອງກໍເອົາເຄື່ອງນຸ່ງ ໂອເຄ ແລ້ວກໍເປັນເງິນຈຳນວນໜຶ່ງເນາະທຸກຄົນ ມາຊ່ວຍເຫຼືອເພິ່ນເນາະ. ນ້ອງກໍບໍ່ມີຊ່ວງນີ້ກໍເນາະ ເບິ່ງຮອບໜ້ານ້ອງກໍຊິເອົາ ຊື້ເຂົ້າສານອາຫານແຫ້ງມາໃຫ້ເພິ່ນແຫຼະເນາະ. ນ້ອງກໍຊິຊ່ວຍເຫຼືອ ມີຊ່ວງນີ້ເນາະ ຊ່ວຍຕາມນ້ອງມີແຫຼະເນາະ. ອັນ ເຫັນອັນຢູ່ໄທບໍ່ ຢູ່ສະຫະລັດບໍ່? ເຫັນເບິດ ອາເມລິກາກໍເຫັນ ໄທກໍເຫັນ ລາວກໍເຫັນ. ເບິ່ງ ຢາກເບິ່ງສະຫະລັດ ຢູ່ອາເມລິກາ. ໄດ້ເບິດ ມີ FC ຢູ່ເພິ່ນ. ຕອນນີ້ເຮົາຊິສຳພາດກັນເລີຍ ເຈົ້ານັ່ງລົງ ເຈົ້ານັ່ງ ນັ່ງ ນັ່ງ ນັ່ງລົງ ນັ່ງລົງ ນັ່ງດີໆ ອັນ ເນາະ ມີພໍ່ສໍເນາະ ອັນ ພໍ່ສໍໄດ້ຈັກປີແລ້ວ? 60 70 ໜ້າຈະປະມານ 70 ປາຍເນາະ. ມາ ມາພີ່ນ້ອຍ ເອົາເງິນຊື້ນົມ ເອົາ ຊື້ຂະໜົມໄປ. ທຳມະດາປິດໜ້າເຂົ້າປາກນະຄັບ ປິດໜ້າເຂົ້າປາກນະຄັບ. ນ້ຳໜັກທີ່ໜ້າຝາກ ສິບໜ້າ ດຽວຊິຖ່າຍມຸມໜຶ່ງນະທຸກຄົນ ມັນເຫຼື້ອມໆຢູ່ເນາະ. ນີ້ໆ ຖ່າຍມຸມນີ້ກໍໄດ້ນະ ນີ້ໆ ແຈ້ງດີເນາະ. ແຈ້ງວະ. ນີ້ໆ ຕອນນີ້ຢູ່ເຮືອນພໍ່ສໍເນາະນີ້. ເຮົາຈະນອນຄົວເລີຍ ມັນບໍ່ທ່ຽງ. ເດ້ ທຸກຄົນ ແຈ້ງດີເນາະນີ້. ມາທຽນເຂົ້າມາພີ້. ໜ້າພີ້ບໍ່? ພໍ່ສໍ 60 ປາຍປີບໍ່ ພໍ່ສໍ? ເມຍໄດ້ຈັກປີ? ປະມານ 60 ປາຍນີ້ແຫຼະ 60 ປາຍ 70 ພຸ້ນແລ້ວເນາະ. ອັນນັ້ນ 60 ສະບາຍດີ ສະບາຍດີ. ມານັ້ນ 60 ປາຍ 70 ພຸ້ນແລ້ວເນາະ. ຕົວນີ້ກໍໄດ້ບໍ່? ບໍ່ມືດ ຕົວນີ້ມືດ ຕົວນີ້ ສະບາຍດີ ສະບາຍ. ໃຫ້ລູກເກົ່າເພິ່ນ ລູກເພິ່ນເນາະ. ລູກເພິ່ນສີ່ຄົນນະ. ຫ້າຄົນລູກ ຫ້າ. ເອົາເມຍສາມ ເອົາເມຍ ໂອ້ ເອົາເມຍສາມເນາະ. ແອມບໍ່ແຈ້ງ. ແນວນັ້ນໄດ້ຢູ່ບໍ່? ມືດ ມືດເນາະ. ເດ້ ເມຍໄດ້ຈັກປີລະ? ໄດ້ຈັກປີ? ຍັງຂາດເຂີນຢູ່ເດ້ ພໍ່ສໍຂາດເຂີນຢູ່ເດ້ລະ. ຖ້ວງກໍໄດ້ ປະມານ 20 ປາຍ 22 ເມຍ 22 ປີເນາະ. ແມ່ນບໍ່? ຕອນນີ້ພໍ່ສໍຂາດເຂີນຫຍັງແດ່ຢູ່ເຮືອນ? ຂາດເຂີນຫຍັງແດ່? ໂອ້ຍ ບໍ່ຍັງຂາດ ຂາດໝົດແນວ. ເຂົ້າກິນໄດ້ບໍ່? ເຂົ້າກິນກໍຂາດ ໄປສ້ອມ ຂາຍດິນໜ້ອຍດຽວນະ ຢູ່ ມັນກໍ ເທົ່າໃດເຂົາຊື້ນະ? 4 ລ້ານ ບໍ່? ນັ້ນແຫຼະ. 4 ລ້ານແມ່ນກໍໄດ້. ຕອນນີ້ນ້ອງກໍມົກເພື່ອຊ່ວຍກັນ. ມາຊຸດໜ້າຊິຊື້ເຂົ້າແລ້ວກໍກິນເນາະ ເອີ ບິນມາ ບິນມາພີ້ບໍ່? ເອີ ເພິ່ນເນາະ. ຊ່ວຍເພິ່ນເນາະ ໜຶ່ງກໍໄປພັນ ໂອ້ໂຫ ລູກໄຫ້ຊະ ຢ່າລະ ຢ່າລະ ບໍ່ໃຊ່ ຢ່າປະອັນນະຮະ ເຂົາເອົາຕີນມາເຮຍ ໂອ້ ໂອ້ ສຸໜ້າເຮົາ FC ເຮົາຟັງມາຊິ ຊື້ເຂົ້າປາອາຫານແຫ້ງ ຊື້ເຂົ້າມາໃຫ້ ມີເງິນທີ່ເຮົາເອົາມາກໍບໍ່ຫຼາຍເນາະທຸກຄົນເນາະ ໄປຊ່ວຍພໍ່ສໍເລັກໆນ້ອຍໆເນາະ ນີ້ຄືເມຍເພິ່ນເນາະທຸກຄົນເນາະ ລູກເພິ່ນເລີຍເນາະ ມາທຸກຄົນ FC ທຸກຄົນເນາະ. ມີແລ້ວເນາະ ເຈົ້າ. ເດັກນ້ອຍກໍໄຫ້ນະທຸກຄົນນະ. ອ້າຍແຂກມາບໍ່? ອ້າຍເຈົ້າຈະໄປເລີຍເນາະ. ເຈົ້າພາສາວນີ້ແຫຼະ ອັນນີ້ແຫຼະ. ໂອ້ ເປັນຫຍັງ? ເປັນຫຍັງ?